ພີ່ນ້ອງເອີຍ. ນ້ອງຫຼ້າກໍຊິມາເວົ້າເລື່ອງໜຶ່ງເນາະ ຈັ່ງວ່າເວົ້າເລື່ອງຍາຄູຍາຊານນີ້ ຊິບໍ່ບາບບໍ່ ພີ່ນ້ອງເອີຍເນາະ. ຈັ່ງໃດເນາະ ເພິ່ນກໍຍັງເວົ້າໄດ້ເນາະ ກໍຄືຊິບໍ່ເປັນຫຍັງລະຫວາ ພີ່ນ້ອງເອີຍເນາະ. ຕອນເພິ່ນຍັງເວົ້າໄດ້ ເຮົາກໍຈັ່ງໃດກໍໃຫ້ທາງບ້ານເພິ່ນເວົ້າກັນເນາະ. ພໍນິມົນຍາຄູທາງວັດອື່ນມາກໍນິມົນມາ ເວລາອັນເພິ່ນຊື້ເຄື່ອງຊື້ຂອງມາເນາະ ບາງເທື່ອເປັນຊິຂອກຊິແພັກມາຕື່ມ ຫຼືວ່າເປັນແນວໃດ ເລື່ອງເມື່ອວານນີ້ບໍ່ພໍ ທາງອັນເຖົ້າແກ່ນາຍໂຮມເພິ່ນວ່າຈັ່ງໃດ? ເພິ່ນເວົ້າບໍ່? ຫຶ? ກໍຕາມນັ້ນແຫຼະ ເພິ່ນກໍໄດ້ສຳຫຼວດຍາຄູ ສຳຫຼວດຍາຄູແລ້ວ ແຕ່ເພິ່ນກໍຊິບໍ່ຢູ່ນຳເຮົາແລ້ວແຫຼະ ເບິ່ງຍາຄູ ແຕ່ຄາວນີ້ໜ້າບໍ່ໃຫ້ຈະມີເກີດແບບນີ້ຕໍ່ໄປ. ໂດຍ ຫາຍາຄູຜູ້ ເລື່ອງນີ້ພີ່ນ້ອງເອີຍ ທາງບ່າວຈິດເພິ່ນໄດ້ໂທປະສານຄຸຍກັບນ້ອງຫຼ້າຢູ່ ເພິ່ນວ່າເນາະ ເພິ່ນເຫັນຄລິບມື້ວານນີ້ແລ້ວ ເພິ່ນຢາກຖອດໃຈ ບໍ່ຄ່ອຍໂອເຄຫັ້ນນະເນາະ. ສະຫຼຸບນີ້ວ່ານີ້ເຮົາຜິດ ຫຼືວ່າເພິ່ນຜິດບໍ່ພໍ? ເຮົາ ນ້ອງຫຼ້າຢາກຖາມແບບນີ້ຄື ກໍຍັງຕາມເຖົ້າແກ່ນາຍໂຮມເພິ່ນເວົ້າວ່າ ຊຸມເຮົານີ້ທຳຖືກແລ້ວ ຖືກແລ້ວ ຕາມເຖົ້າແກ່ນາຍໂຮມເວົ້າ ບ້ານເວົ້າທຳຖືກແລ້ວ ແຕ່ຍາຄູເປັນຄົນໃຈເອງຊື່ໆ ຄົນໃຈເອງ ຄົນບໍ່ໄດ້ຢູ່ໃນຈັກແບບນັ້ນແຫຼະ ຄົນຂາດຫຼັກສິນທຳ ຂາດຫຼັກສິນທຳ ນ້ອງເອີຍ ແລ້ວກໍໃຫ້ເລື່ອງນີ້ຊິບໍ່ໃຫ້ເກີດຂຶ້ນອີກເນາະ ທາງພໍ່ເນາະ. ໂດຍ ໂດຍ ຊິຄຸຍກັບທາງບ້ານໃໝ່ພີ່ນ້ອງເອີຍ ບໍ່ໃຫ້ເກີດຂຶ້ນແນ່ນອນບາດ ນີ້ ຊິບໍ່ໃຫ້ເກີດຂຶ້ນອີກເນາະ. ເປັນຄືເກົ່າ ແມ່ນທາງພໍ່ເລີຍກໍຊິໄດ້ອອກຄືກັນ. ໂດຍ. ເນາະ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດ ພີ່ນ້ອງເນາະ ກໍກາບສະບາຍດີກັນອີກເທື່ອ ພີ່ນ້ອງເນາະ. ພີ່ນ້ອງເອີຍ ມາພົບມາພໍ້ກັນໃນມື້ນີ້ເວລານີ້ ພີ່ນ້ອງເອີຍ ຢູ່ທີ່ວັດວາອາຮາມບ້ານເຮົາເກົ່າເນາະ ຢູ່ທີ່ວັດສີບຸນເຮືອງນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງຫຼ້າກໍຊິມາເວົ້າເລື່ອງໜຶ່ງເນາະ ຈັ່ງວ່າເວົ້າເລື່ອງຍາຄູຍາຊານນີ້ ຊິບໍ່ບາບບໍ່ ພີ່ນ້ອງເອີຍເນາະ. ຈັ່ງໃດເນາະ ເພິ່ນກໍຍັງເວົ້າໄດ້ເນາະ ກໍຄືຊິບໍ່ເປັນຫຍັງລະຫວາ ພີ່ນ້ອງເອີຍເນາະ. ຕອນເພິ່ນຍັງເວົ້າໄດ້ ເຮົາກໍເວົ້າໄດ້ຄືກັນເນາະ. ເພິ່ນຊຸມເຖົ້າຊຸມແກ່ຢູ່ ວານນີ້ກໍທາງເຖົ້າແກ່ນາຍໂຮມເພິ່ນກໍລົງມາເວົ້າມາວ່າຕັກເຕືອນຢູ່ ພີ່ນ້ອງເອີຍ. ນ້ອງຫຼ້າກໍຍັງບໍ່ຮູ້ນຳເພິ່ນດອກເນາະເລື່ອງນີ້ ແລ້ວກໍຢາກມາອະທິບາຍໃຫ້ແມ່ໆ FC ຟັງເນາະ. ລາງເທື່ອທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ເຂົ້າໃຈ ພີ່ນ້ອງເອີຍເນາະ. ຈັ່ງໃດວ່າດຽວວັດເອີຍ ກຳລັງສ້າງວັດສ້າງວາຢູ່ ບັດຍາຄູກໍບໍ່ຢູ່ ວັດກໍຊິບໍ່ແລ້ວແຫຼະ ພີ່ນ້ອງ ບັດນີ້ເນາະ. ນັ້ນແຫຼະ ອັນຖ້າວ່າເພິ່ນຈັ່ງໃດກໍໃຫ້ທາງບ້ານເພິ່ນເວົ້າກັນເນາະ. ພໍນິມົນຍາຄູທາງວັດອື່ນມາກໍນິມົນມາ ເວລາອັນເພິ່ນຊື້ເຄື່ອງຊື້ຂອງມາເນາະ ບາງເທື່ອເປັນຊິຂອກຊິແພັກມາຕື່ມ ຫຼືວ່າຍໍເສົາຟອກເສົາຟ້າມາຕື່ມ ພີ່ນ້ອງເນາະ. ແລ້ວກໍໃຫ້ທາງບ້ານຮັບ ມັນກໍບໍ່ປານໃດ ພີ່ນ້ອງ ມັນກໍບໍ່ຄັກແດ່ ບໍ່ງາມແດ່ເນາະ. ເພາະວ່າເປັນທາງຍາຄູ ຫຼືວ່າເຈົ້າອາວາດເພິ່ນເປັນຄົນຮັບ ເພາະວ່າໃຫ້ພອນທາງພໍ່ອອກແມ່ອອກກະເນາະ ທີ່ດີ ແລ້ວກະເປັນພາບທີ່ງາມ ພີ່ນ້ອງ. ເພິ່ນໂອນເງິນມາເຂົ້າທາງບັນຊີນ້ອງຫຼ້າເອງເນາະ ໂອນເງິນເຂົ້າມາທາງບັນຊີນ້ອງຫຼ້າເອງ ແລ້ວກະນ້ອງຫຼ້າກະບໍ່ໄດ້ເອົາເງິນເອົາຄຳລົງມາອັນ ມາຖວາຍເພິ່ນ ຫຼືວ່າມາປະເຄນໃຫ້ເພິ່ນເດ້ ພີ່ນ້ອງເອີຍເນາະ. ເພາະວ່າອັນນີ້ກໍທາງຜູ້ຫຼັກຜູ້ໃຫຍ່ເພິ່ນຈຸດປະສົງເຄັ່ງຄັດ ຈຸດເດັ່ນໆ ຄືເພິ່ນໃຫ້ເນາະ ທາງນ້ອງຫຼ້າກັບທາງພໍ່ນີ້ ຊື້ຊີແພັກເນາະ ຊື້ຊີແພັກລົງມາເຂົ້າວັດພີ່ນ້ອງເອີຍ. ທາງນ້ອງຫຼ້າກໍເງິນເພິ່ນໃຫ້ 3 ລ້ານກໍຊື້ຈົນເບິດເນາະ ເງິນໃນ 3 ລ້ານກໍຊື້ຈົນເບິດ ແລ້ວກໍທັງຄ່ານ້ຳໝອກນ້ຳມັນໄດ໋ພີ່ນ້ອງເອີຍ ນ້ຳໝອກນ້ຳມັນກໍລວມຢູ່ໃນຫັ້ນແຫຼະເນາະ ໃນຈຳນວນເງິນ 3 ລ້ານແຫຼະ. ເອົາໄປເອົາມາສະເພີລົດກໍຈົນໄດ້ຈົກອີກພີ່ນ້ອງເອີຍ ຈົກລົດ 50 ພັນກີບເນາະ ເພາະວ່າເຮັດບຸນນຳກັນເດ້ພີ່ນ້ອງເອີຍເນາະ. ແລ້ວບັດນີ້ລົງມາວັດແລ້ວບັດນີ້ ທາງຍາຄູເພິ່ນບໍ່ຮັບເພິ່ນວ່າເນາະ ຖ້າວ່າບໍ່ມີຄາຍໃຫ້ເພິ່ນ ຫຼືວ່າປະເຄນເງິນໃຫ້ເພິ່ນກ່ອນ ເພິ່ນຈັ່ງຈະໃຫ້ພອນແມ່ອອກ ພໍ່ອອກໄດ້ນະພີ່ນ້ອງເນາະ. ແລ້ວກະນ້ອງຫຼ້າຢາກຖາມ FC ເນາະ ນ້ອງຫຼ້ານີ້ຜິດບໍ່ພີ່ນ້ອງເນາະ ທີ່ວ່າເຮັດໃນດ້ານນີ້ເນາະ ເວົ້າງ່າຍໆຄືເພິ່ນໃຫ້ເອົາເງິນໃຫ້ເພິ່ນນະພີ່ນ້ອງ ເອົາເງິນໃຫ້ເພິ່ນ ແລ້ວເພິ່ນຊິໃຫ້ພອນທາງພໍ່ອອກແມ່ອອກຈັ່ງຊີ້ນະ ຫຼືວ່າທາງນ້ອງຫຼ້ານີ້ຜິດບໍ່ພີ່ນ້ອງເອີຍເນາະ. ຄືວ່າບໍ່ເຄີຍພໍ້ເທື່ອນ້ອງຫຼ້າກໍໄດ້ເນາະພີ່ນ້ອງເນາະ ເວົ້າງ່າຍໆຄືເຮົາຕ້ອງເອົາເງິນໃຫ້ເພິ່ນ ແລ້ວເພິ່ນຊິໃຫ້ພອນພໍ່ອອກແມ່ອອກໄດ້ວ່າຊັ້ນເນາະ. ນ້ອງຫຼ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ເບິດຄຳຊິວ່າເດີ ທາງນີ້ກໍໄດ້ເນາະ ເພິ່ນເວົ້າມາແນວນີ້ກໍໄດ້ ນ້ອງຫຼ້າກໍນັ່ງຟັງ ເວົ້າໄປເວົ້າມາແລ້ວບັດ ທາງພໍ່ວ່າ ແລ້ວທາງພໍ່ເລີຍເວົ້ານຳເພິ່ນບັດນີ້ພີ່ນ້ອງ ເວົ້າວ່າຫຍັງ ທຳຄ່າການເຮັດບຸນເພິ່ນວ່າ ບໍ່ເຖິງກັບຢາດນອກຢາດນ້ຳ ກໍໄດ້ບຸນນຳກັນເບິດເພິ່ນເນາະ. ແລ້ວເພິ່ນຮ້າຍມື້ວານນີ້ເນາະ ທາງຍາຄູເພິ່ນຮ້າຍຍ່າງໜີໄປເລີຍບາດນີ້ ຈັກເພິ່ນໄປທາງໃດບໍ່ຈັກພີ່ນ້ອງເນາະ ຄືຊິແມ່ນອອກວັດບ້ານນ້ອຍພຸ້ນແຫຼະເນາະ. ເອົາ ຈັ່ງໃດກະທາງນ້ອງຫຼ້າກໍຕ້ອງກາບຂໍໂທດຂໍອະໄພເນາະ ທາງແມ່ໆ FC ເດີເນາະ ຫຼືວ່າທາງແມ່ອ້ອຍ ແລ້ວກະແມ່ພັນປະເສີດ ແລ້ວກະແມ່ນາງພີ່ນ້ອງເອີຍ ທີ່ເປັນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ຊ່ອຍຊື້ຊີແພັກພີ່ນ້ອງເອີຍ ເຂົ້າມາ ແລ້ວກະເຮັດໃຫ້ເກີດເລື່ອງວຸ່ນໆນີ້ຂຶ້ນມາເນາະ. ນ້ອງຫຼ້າກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ເທື່ອໜ້າຊິບໍ່ໃຫ້ເກີດຂຶ້ນອີກພີ່ນ້ອງເອີຍ. ເອົາ ແນວໃດກະເນາະ ໃຫ້ທາງພໍ່ ແລ້ວກະປະສານທາງບ້ານໃໝ່ ສົມມຸດວ່າມີຄາວໜ້ານີ້ ບໍ່ໃຫ້ເປັນແບບນີ້ ບໍ່ໃຫ້ເກີດເລື່ອງນີ້ຂຶ້ນມາເນາະ. ຖ້າວ່າພໍນິມົນອັນຍາພໍ່ຈາກວັດອື່ນກະນິມົນມາເນາະ ຖືວ່າບໍ່ໃຫ້ວົນນຳເພິ່ນບັດນີ້ເນາະພີ່ນ້ອງເນາະ. ເວົ້າງ່າຍໆຄືບໍ່ໃຫ້ວົນນຳເພິ່ນບັດນີ້ ເພິ່ນເຮັດແນວໃດກໍເລື່ອງຂອງເພິ່ນເນາະ. ເອົາ ນ້ອງຫຼ້າກໍພໍເວົ້າໄດ້ສ່ຳນີ້ລະພີ່ນ້ອງເອີຍເນາະ ບໍ່ໄດ້ເວົ້າຫຼາຍຢາຍຫ່າງພີ່ນ້ອງ. ໄປ ດຽວໄປເບິ່ງບັນຍາກາດເຮັດວຽກເຮັດງານກ່ອນເນາະ. ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເດີພີ່ນ້ອງເດີເນາະ. ຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງເອີຍ ເພື່ອເປັນກຳລັງໃຈທາງນ້ອງຫຼ້າ ແລະກໍທີມງານເນາະ. ເອົາ ຈັ່ງໃດກໍຢູ່ດີມີແຮງສູ່ຄົນພີ່ນ້ອງ. ດຽວໄປເບິ່ງບັນຍາກາດເຮັດວຽກກ່ອນເນາະ. ນີ້ເດ້ພີ່ນ້ອງເອີຍເນາະ ທາງນັ້ນກໍກຳລັງເກັບມຸງເນາະ ທາງຕາລອງກັບເບົາສົງພີ່ນ້ອງເອີຍ. ທາງຄົນງານກໍມີບໍ່ຫຼາຍເນາະ ມີແຕ່ຄົນກັນເອງເບິດພີ່ນ້ອງເອີຍ. ນ້ອງເດືອຍທອງກັບອາແປ້ເພິ່ນກໍພຸ້ນ ອອກໄປເຮັດຢູ່ໂຮງງານເນາະ ໂຮງງານນ້ຳ ທາງພຸ້ນກໍມີງານອີກພີ່ນ້ອງເອີຍ. ເກັບງານເກົ່າວ່າຊັ້ນ ປອກໆແປກໆຢູ່ແຖວນັ້ນແຫຼະເນາະ ເພາະວ່າງານເກົ່າກໍຍັງບໍ່ແລ້ວ ແລ້ວເຈົ້າຂອງເພິ່ນມາແລ້ວເພິ່ນສັ່ງໃຫ້ເຮັດເພີ່ມເຕີມເລັກໆນ້ອຍໆເນາະ. ເອົາ ດຽວມາເບິ່ງບັນຍາກາດທາງນີ້ກ່ອນ ກໍຄືທາງພໍ່ກໍເອົາໄປເບິ່ງວຽກນຳນ້ອງເດືອຍທອງຢູ່ພີ່ນ້ອງ. ດຽວກໍຊິກັບມາເບິ່ງທາງນີ້ຄືເກົ່າເນາະ. ເອົາໄປບອກວຽກໃຫ້ກັບນ້ອງຖ້ວຍທອງເພິ່ນ. ນີ້ແຫຼະພີ່ນ້ອງເອີຍ ຊີແພັກເມື່ອວານນີ້ກໍໄດ້ເນາະ. ອັນນີ້ກໍຍັງມຸງເປັນຕົວເກົ່າຢູ່ພີ່ນ້ອງເນາະ ຊີແພັກຕົວເກົ່າ. ຫຼັງນີ້ ສຳລັບຫຼັງນີ້ຖືວ່າຢາກ 90 ແລ້ວເດ້ພີ່ນ້ອງ 90 90 ແລ້ວເນາະ ແຕ່ກໍຍັງບໍ່ແລ້ວດອກພີ່ນ້ອງເອີຍ. ມັນຍັງມີອີກອີ່ຫຍັງ ເພິ່ນເອີ້ນວ່າແຜ່ນລົບບໍ ລົບອັນນີ້ລະ ລົບອັນແຜ່ນຊີແພັກນີ້ແຫຼະພີ່ນ້ອງ ລະກໍບໍ່ຮູ້ຄືກັນ ຫຼືວ່າເພິ່ນຍັງຊິຕົບແຕ່ງອີກບໍ່ ແຜ່ນສີໜ້າ ຫຼືວ່າແປ້ນພັດລົມນີ້ພີ່ນ້ອງ. ທຳມະດາມັນກໍຕ້ອງຕົບແຕ່ງນະພີ່ນ້ອງເນາະ ແຕ່ງ ຫຼືວ່າເອົາຂອບອັນນັ້ນອັນນີ້ມາຕິດໃສ່ ຕົວມັນງາມມັນຫຍັງພີ່ນ້ອງເອີຍ ເພາະວ່າມັນຍັງບໍ່ແລ້ວເນາະ. ຕອນນີ້ຫາກະໃສ່ສີໜ້າ ແລ້ວກະມຸງກະຄ່ອນໆແລ້ວລະ ຫຼັງນີ້ເນາະ ຍັງຫຼັງນີ້ບາດນີ້ ເຂົ້າມາຫຼັງນ້ອຍຕໍ່ເນາະ ມຸງກະຕົວນ້ອຍ ແລ້ວກະຂຶ້ນຫຼັງໃຫຍ່ພີ່ນ້ອງ. ໂອ້ ຍາກເດ້ພີ່ນ້ອງເນາະ ເພື່ອຊິໄດ້ ເພື່ອຊິມຸງໄດ້ກໍໄດ້ ຊິແພງເດ້ ປາດໂຕ ໂຄດຈະປວດຫົວເລີຍ ເພື່ອຊິໄດ້ແຕ່ລະແຜ່ນເນາະ. ຄັນວ່າເຮົາຕັ້ງແລ້ວມັນໄດ້ທີແລກກໍບໍ່ງ່າຍດອກ ບໍ່ຍາກປານໃດດອກພີ່ນ້ອງເອີຍ ມັນຍາກທີ່ວ່າໄມ້ເຮົານີ້ແຫຼະເນາະ ຖ້າບໍ່ໄດ້ເຮົາກໍຕ້ອງໄດ້ແກະອອກໃໝ່ອີກ ໄມ້ກໍໄດ້ ເບິ່ງຫຼັງເທິງນະເນາະ ແກະອອກເບິດແຫຼະ ແກະເບິດແລ້ວກໍຕອກໃໝ່ອີກພີ່ນ້ອງ. ຍັງຊິຕອກໃໝ່ຢູ່ ມັນກໍໄດ້ ແກະອອກມາຫັກ ຫັກເບິດເລີຍເນາະ ໂຕແກະອອກກໍໄດ້ ທຳມະດາເດ້ພີ່ນ້ອງ ເພາະວ່າຕອກໃຫ້ມັນແໜ້ນໜາຖາວອນເດ້ຊະ ເຫຼັກ 10 ເຫຼັກ 10 ຕອກ ບາງທີກໍສອງເຫຼັ້ມ ບາງທີກໍເຫຼັ້ມໜຶ່ງ ບໍ່ລະເຫຼັ້ມສອງເຫຼັ້ມ ບັດງັດແລ້ວມັນຫັກ ບາດນີ້ໄມ້ຂາວ. ຕົວໃດບໍ່ໄດ້ເຮົາກໍແກະ ແລ້ວກໍຈັບໃສ່ໃໝ່ພີ່ນ້ອງເອີຍເນາະ. ເນາະ ຈັ່ງໃດກໍດຽວລໍທາງພໍ່ເພິ່ນມາກ່ອນພີ່ນ້ອງເອີຍ ຊິໂອ້ລົມນຳເພິ່ນຈັກເລັກຈັກນ້ອຍເນາະ. ທາງພໍ່ກໍຍັງອອກໄປນອກຢູ່ພີ່ນ້ອງເອີຍ ວ່າເຫັນທາງແມ່ອ້ອຍເພິ່ນໂທມາຢູ່ພີ່ນ້ອງເອີຍ ໂທມາລົມກັບທາງພໍ່ ຈັກເພິ່ນວ່າຈັ່ງໃດເນາະ. ເພິ່ນໂທຫານ້ອງຫຼ້າ ແລ້ວກະນ້ອງຫຼ້າໃຫ້ເພິ່ນຄຸຍກັບທາງພໍ່ເນາະ. ດຽວນ້ອງຫຼ້າຊິຖາມທາງພໍ່ວ່າເພິ່ນວ່າແນວໃດເດ້ ກັບເລື່ອງເມື່ອວານນີ້ເນາະ. ນ້ອງຫຼ້າກໍຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົາ ໄປ ດຽວນ້ອງຫຼ້າຊວນແມ່ຊີຂຶ້ນໄປເບິ່ງບັນຍາກາດທາງເທິງກ່ອນເນາະ. ຂຶ້ນໄປເບິ່ງບັນຍາກາດທາງເທິງ ແລ້ວກະມຸງຊ່ອຍບ່າວສົງໄດ້ລະພີ່ນ້ອງເອີຍ. ຖ່າຍເລັກນ້ອຍແລ້ວກະຈົບຄລິບເນາະ. ໄດ້ແລ້ວບໍ່ ບ່າວສົງ ຫຼັງໂຕນີ້ ຍັງບໍ່? ຮະ? ອັນນີ້ຫຼັງໂຕນີ້ ໄດ້ແລ້ວບໍ່? ໄດ້ແລ້ວ ຍັງບໍ່ໄດ້ຕອກເຫຼັກເດ້. ຍັງບໍ່ໄດ້ຕອກເຫຼັກ. ທາງນີ້ກໍໄຕ່ໂຍໆເນາະ ຍັງໄປຕອກເຫຼັກຫັ້ນນະ. ຕອກລ່າງສຸດແຫຼະ. ເອີ ຍັງບໍ່ຮູ້ເລີຍເນາະ ຕອນໂທວ່າຍັງໄປຕອກເຫຼັກ ທາງນີ້ວ່າໄຕ່ໂຍໆແລ້ວພີ່ນ້ອງເອີຍ. ເອົາ ສະບາຍດີບ່າວສົງເນາະ ຂຶ້ນມາເບິ່ງເທິງກ່ອນພີ່ນ້ອງເອີຍ. ກຳລັງມຸງຢູ່ໃດ ທາງນີ້ກໍໄດ້ ທາງຕະດອງທາງນັ້ນກໍເປັນຜູ້ຍື່ນ ແລ້ວກໍຕັດແຜ່ນຊີແພັກໃຫ້ເນາະ. ບັນຍາກາດສູງໆ ກໍອາດຊິສຽວແດ່ພີ່ນ້ອງເອີຍ. ທາງພຸ້ນກໍເປັນບ້ານເຮືອນຊາວບ້ານເນາະ ອ້ອມຂ້າງເລີຍ. ທາງບໍລິເວນພຸ້ນກໍຊິເປັນປ່າເລີຍພີ່ນ້ອງເນາະ. ເພິ່ນເອີ້ນປ່າອະນຸລັກບໍ່ ຫຼືວ່າປ່າຫຍັງ ພີ່ນ້ອງວ່າກໍບໍ່ຮູ້. ປ່າສະຫງວນບໍ່? ປ່າສະຫງວນເນາະ ເພິ່ນເອີ້ນ ເພິ່ນອະນຸລັກຫຼັງວັດພີ່ນ້ອງ. ຫຼັງໃຫຍ່ກໍຍັງຢູ່ເນາະ ຖືວ່າບໍ່ງ່າຍເດ້ພີ່ນ້ອງ ເພື່ອຊິແລ້ວກໍໄດ້. ສາກວ່າເອົາມືອັນຊິງເລີຍເນາະ. ໂອ້ ຂະໜາດລົດຊິງຢາກແລ້ວແຫຼະປານນີ້ ຊີແພັກນີ້ ໂອ້ ໂຄດຈະປວດຫົວເລີຍ. ປວດໃສ່ ປວດໃສ່ ມັນຍາກກວ່າ. ບໍ່ ອັນນີ້ກະຄັນໄດ້ຈັບໃສ່ ຈັບໃສ່ເລີຍກະຄືຊິໄວຢູ່ດອກ ມັນຍາກໃດ໋ ໄມ້ເຮົາບໍ່ໄດ້ ມັນກໍໄດ້ແກະໃໝ່ບາດນີ້. ປົກກະຕິມັນຕ້ອງໂຄງເຫຼັກເນາະ. ເອີ ຄັນໂຄງເຫຼັກນີ້ ໂອ້ ຄັກແຫຼະ. ເອີ ມືກັນເດ້ ມັນປາໃສ່ ປາໃສ່ ອັນນີ້ມັນດຸກດິກດຸກດິກຢູ່ພີ່ນ້ອງເອີຍ. ໜ້າໄມ້ເຮົານີ້ແຫຼະ ມັນບໍ່ສ່ຳກັນ ມັນຢາກຍາກ. ສາຍເນາະ ມັນກໍໄດ້ສອງອັນ. ທິດກວ່າໆແລ້ວຈັກເຮົາຢູ່ນີ້. ໂອ້ຍ ພຸ້ນແລ້ວເນາະ. ທາງຫາງອອກໄປນີ້ຕິ ມັນບໍ່ລົງ ຫາງມັນຊຸກອອກນີ້. ເອີ ໄດ້ບໍ່? ເອີ ໄດ້ລະ. ອະໄລ ມັນມາແຕ່ໃສອີກ ໂຕນີ້ຄືເບິດແລ້ວ ມາຍັງໂຕແດງຢູ່. ເອີ ມັນຍັງເຫຼືອຢູ່ ອັນໂຕອັນນັ້ນນະ. ເອີ ມັນແຕກບໍ່? ເອີ ມັນແຕກ ມາເລີຍ ເຮົາແຫກມາໃສ່ໄດ້ຢູ່ ແຕ່ວ່າມຸງເປັນແຜ່ນມັນບໍ່ໄດ້. ກັນແລ້ວບາດ. ຊົມກ່ອນ. ຈັບໃສ່ເທື່ອລະແຜ່ນ ແບບນີ້ແຫຼະພີ່ນ້ອງເນາະ. ຍັງໄຄແຕ່ມັນມີຂໍ້ເກາະເນາະ ມັນມີອັນເກາະຕ່າງຫາກເດ້ພີ່ນ້ອງ ຢູ່ພື້ນມັນ ລົງໃສ່ມັນກໍເກາະກຶບຢູ່ໂລດ. ຕັດຄືເກົ່າ ເກົ່າບໍ່? ເອີ. ມາພີ່ນ້ອງເອີຍເນາະ ທາງບອສກິດເພິ່ນໂທຫານ້ອງຫຼ້າເມື່ອກີ້ນີ້ເນາະ ຄຸຍເລື່ອງ ໂດຍ ສະບາຍດີ ສະບາຍດີທັງພໍ່ທັງອ້າຍເພິ່ນຄຸຍເລື່ອງ ເກີດເຫດການມື້ວານນີ້ແຫຼະພີ່ນ້ອງເອີຍ. ດຽວຫາອັນ ລອງນັ່ງດູພໍ່ ທາງໃດກໍໄດ້ ທາງນີ້ກໍໄດ້ນີ້. ເນາະ ອ້າຍເນາະ ນ້ອງຫຼ້າກໍໄດ້ ຈັກຊິວ່າຈັ່ງໃດເນາະພີ່ນ້ອງເອີຍ. ຫາບ່ອນນັ່ງແຈບໆກ່ອນເນາະ ຄຸຍກັນຈັກເລັກຈັກໜ້ອຍພີ່ນ້ອງເອີຍ. ອ້າວ ທາງພໍ່ເນາະ ເປັນແນວໃດເລື່ອງມື້ວານນີ້ບໍ່ພໍ່? ທາງອັນເຖົ້າແກ່ໃນໂຮມເພິ່ນວ່າຈັ່ງໃດ? ເພິ່ນເວົ້າບໍ່? ຫຶ? ກໍຕາມນັ້ນແຫຼະ ເພິ່ນກໍໄດ້ສຳຫຼວດຍາຄູ ສຳຫຼວດຍາຄູແລ້ວ ແຕ່ເພິ່ນກໍຊິບໍ່ຢູ່ນຳເຮົາແລ້ວແຫຼະ ເບິ່ງຍາຄູ. ອໍ ຊິໄດ້ເຫັນບໍ່ສິດ ເພິ່ນກໍຊິຍ້າຍໝ່ອງ ເພິ່ນຫານິມົນຍາຄູບ່ອນອື່ນມາຢູ່. ໂດຍ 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 ຜູ້ຈະມາຢູ່ ຈະມາສ້າງມາສາ ຍາຄູເພິ່ນຊິມາສ້າງມາສາ ມັນມີຢູ່ແລ້ວ. ໂດຍ ແຕ່ຄາວນີ້ໜ້າບໍ່ໃຫ້ຈະມີເກີດແບບນີ້ຕໍ່ໄປ. ໂດຍ ຫາຍາຄູຜູ້ດີໆມາຢູ່ ທາງເຖົ້າແກ່ໃນໂຮມເພິ່ນກໍວ່ານັ້ນ. ໂດຍ ກໍຄືທາງບ້ານນີ້ພີ່ນ້ອງເນາະ ໂດຍ ທາງບ້ານເພິ່ນຊ່ອຍກັນເວົ້າເນາະ. ໂດຍ ແລ້ວກະເລື່ອງນີ້ພີ່ນ້ອງເອີຍ ທາງບ່າວຈິດເພິ່ນໄດ້ໂທປະສານຄຸຍກັບນ້ອງຫຼ້າຢູ່ ເພິ່ນວ່າເນາະ ເພິ່ນເຫັນຄລິບມື້ວານນີ້ແລ້ວ ເພິ່ນຢາກຖອດໃຈ ບໍ່ຄ່ອຍໂອເຄຫັ້ນນະເນາະ ບໍ່ຄ່ອຍໂອເຄ ທີ່ວ່າເຫັນຍາຄູເວົ້າແນວນັ້ນແນວນີ້ຫັ້ນນະ ມັນກະສະຫຼຸບນີ້ວ່ານີ້ເຮົາຜິດ ຫຼືວ່າເພິ່ນຜິດບໍ່ພໍ່? ເຮົາ ນ້ອງຫຼ້າຢາກຖາມແບບນີ້ຄື ກໍຍັງຕາມເຖົ້າແກ່ໃນໂຮມເພິ່ນເວົ້າວ່າຊຸມເຮົານີ້ທຳຖືກແລ້ວ ຖືກແລ້ວ ຕາມເຖົ້າແກ່ໃນໂຮມເວົ້າ ບ້ານເວົ້າທຳຖືກແລ້ວ ແຕ່ຍາຄູເປັນຄົນໃຈເອງຊື່ໆ ຄົນໃຈເອງ ຄົນບໍ່ໄດ້ຢູ່ໃນ ຈັກແບບນັ້ນແຫຼະ ຄົນຂາດຫຼັກສິນທຳ ຂາດຫຼັກສິນທຳເນາະ. ໂດຍ ທຳມະດາ ອັນຂອງບໍລິຈາກ ພໍ່ແມ່ປະຊາຊົນຜູ້ໃດມາບໍລິຈາກກະຢ່າ ຕ້ອງຮັບ ຕ້ອງຮັບເອົາໝົດ. ສົມມຸດວ່າຊິບົ່ງມາບົ່ງຂາຍ ບົ່ງຂາຍແບບຊີ້ແບບຊີ້ນີ້ ດຽວບໍ່ມີໃຜຈະເຂົ້າມາບໍລິຈາກ ມັນຂາດເສື່ອມສັດທາ ແລະເຮັດໃຫ້ເສຍທາງສາສະໜາ ສາສະໜານີ້ກໍເສື່ອມເສຍ. ໂດຍ ແຕ່ໃນທີ່ສຸດເພິ່ນກໍຄິດວ່າເພິ່ນຊິສິກ. ອໍ ເພິ່ນເລີຍ ຕາມເບິ່ງນີ້ ຕາມທີ່ຊາວບ້ານເພິ່ນຄາດໝາຍນີ້ ໂດຍ ຖ້າວ່າໄດ້ຍິນແວ່ວໆວ່າເພິ່ນຊິສິກ ຖ້າເບິ່ງຊິສິກແລ້ວ ຢາກເວົ້າໄປແນວໃດກໍເວົ້າບໍ່ເນາະ ຫຼືວ່າຈັ່ງໃດ? ຢາກວ່າ ຢ່າເວົ້າໂລເລເນາະ. ໂດຍ. ເວົ້າແນວເພິ່ນບໍ່ສັດທາກະເວົ້າພີ່ນ້ອງເອີຍ. ມັນກະເສື່ອມເສຍຕໍ່ບ້ານເຮົາ ແລ້ວກະຕໍ່ວັດບ້ານເຮົານີ້ແຫຼະເນາະ. ຕໍ່ວັດນັ້ນແຫຼະ ຖືວ່າ ນັ້ນແຫຼະວ່າ ຢາກໃຫ້ ເລື່ອງກໍ່ສ້າງ ໂດຍ. ເລື່ອງກໍ່ສ້າງວັດນີ້ ເພາະວ່າເຖົ້າແກ່ໃນໂຮມ ໜຶ່ງມາຢາກໃຫ້ໄດ້ເປັນງາມມາວັດບ້ານຕົວເອງ ສອງມາກໍຢາກໃຫ້ມັນຄືບ້ານຄືເມືອງ ເພາະວ່າມັນຍັງບໍ່ມີຫຍັງເດ້ໃນວັດບ້ານເຮົາ. ໂດຍ. ເພິ່ນເຖົ້າແກ່ໃນໂຮມເພິ່ນວ່າແນວໃດກໍບໍ່ໃຫ້ເລີະລະ ຊິຫາຍາຄູມາໃໝ່ ມາ ມາຢູ່ໃໝ່ ມາແກ້ຕົວໃໝ່ ຫຼືວ່ານິມົນຍາຄູຂ້າງນອກມາເນາະ. ໂດຍ. ເສີມຊາມ ຢາກເສີມຊາມມີຍາຄູທາງອື່ນມາຢູ່ເນາະ. ແມ່ນ. ເຮົານິມົນຍາຄູຂ້າງນອກມາໃຫ້ພອນໃຫ້ເພິ່ນ ຖ້າວ່າມີຄັ້ງໜ້າເນາະ. ໂດຍ ມີຄັ້ງໜ້າ. ຖ້າວ່າມີພວກຊີປອກຊີແພັກມາຕື່ມ ຫຼືວ່າຍອດສະປອກສະພາມາຕື່ມເນາະ. ໂດຍ. ຊີ້ນະພີ່ນ້ອງເອີຍ. ທາງບ້ານເຮົາກໍຊິຄ່ອຍແກ້ບັນຫາຕົວນີ້ ຄ່ອຍແກ້ບັນຫາເນາະ ໄປ ໄປ ຄ່ອຍແກ້ໄປເນາະ. ເພາະວ່າຈັ່ງໃດພີ່ນ້ອງເອີຍ ນ້ອງຫຼ້າກະຈັກຊິວ່າຈັ່ງໃດເນາະ. ຜູ້ໃຫຍ່ເພິ່ນ ຜູ້ເບິ່ງ ຜູ້ເປັນຜູ້ຊື້ໃຫ້ນະພີ່ນ້ອງ ເພິ່ນກະບໍ່ຄ່ອຍໂອເຄມື້ວານນີ້. ໂດຍ. ໃຜຊິໂອເຄເນາະພໍ່. ເພິ່ນກະໂທລົມກັບພໍ່ຢູ່ ເພິ່ນວ່າ ອໍ ເພິ່ນວ່າ ບໍ່ຢາກງາມ ແຕ່ວ່າພໍ່ກໍເລີຍເວົ້າອອກ ເວົ້ານຳເພິ່ນແນວນີ້ຊີ້ແຫຼະ ເພິ່ນວ່າ ຢ່າງເທື່ອເພິ່ນບໍ່ຢາກຢູ່ນຳເຮົາກະແມ່ນແມ່ເອີຍວ່າ ເທື່ອເພິ່ນຢາກຄິດຢາກຫຍັງ ເພິ່ນກໍເລີຍເວົ້າໄປ ເພິ່ນນະເລັ່ງຢາກໄດ້ເງິນ ເພື່ອຢາກໄປສ້າງຄອບສ້າງຄົວກໍມີວ່າ. ໂດຍ. ແລ້ວກໍເພິ່ນເວົ້າ ເທື່ອເພິ່ນເວົ້າແນວນີ້ກໍໄດ້ ທີ່ຈິງ ໂດຍ ປະຕູໂຂງນີ້ກໍເພິ່ນພາສ້າງ ບັດສຸດທ້າຍມາ ຈັກອາລົມວູ່ວາມເພິ່ນໄປໃດກໍບໍ່ຮູ້ຈັກ. ຫຼັງອັນບຸນຜ້າປ່ານີ້ເນາະ. ໂດຍ. ແລກໆນີ້ພາເຮັດພາສ້າງໄດ໋ພີ່ນ້ອງເອີຍ. ພໍຫຼັງບຸນຜ້າປ່າມານີ້ ເລີ່ມປ່ຽນບັດນີ້ເນາະ. ໂດຍ. ເລີ່ມປ່ຽນ ເລີ່ມບໍ່ໄດ້ຢູ່ວັດຢູ່ວາເດ້ພີ່ນ້ອງເອີຍ. ອັນນີ້ກໍຈັກເພິ່ນໄປທາງໃດລະ ອັນນີ້ກໍ ຄິດວ່າໜ້າຈະບໍ່ມີບັນຫາ ຫຼືບໍ່ມີບັນຫາ ເພາະວ່າເງິນຄຳກຳແກ້ວກໍເປັນເພື່ອນເປັນກັນ ກໍບໍ່ໄດ້ແຍກຄຳວ່າເງິນເປັນເງິນລວມ ເປັນເງິນຂອງເພິ່ນຄືເກົ່າ ເປັນເງິນກອງບຸນກໍໃຫ້ເພິ່ນຄືເກົ່າ ເປັນເພິ່ນຄືເກົ່າໝົດ. ເປັນເງິນກັນກໍຫຼາຍຢ່າງ ຈັກເພິ່ນບໍ່ພໍໃຈແບບໃດກໍບໍ່ຮູ້. ແຕ່ເລື່ອງນີ້ເຖົ້າແກ່ກໍບໍ່ຄ່ອຍສົນໃຈ ເພາະວ່າພາກສ່ວນເຫັນເງິນ ເປັນເງິນເພິ່ນໂມທານ ວ່າເຮົາເອົາມາເຮັດເງິນ ເປັນເງິນສ້າງເງິນສາ. ໂດຍ. ໃນຈຳນວນ 10 ປາຍລ້ານ ການຊື້ຫັ້ນຊື້ນີ້ກໍຢາກ ດຽວນີ້ກໍຢາກໝົດແລ້ວ. ໂດຍ. ການໃຊ້ຈ່າຍແຫຼະ. ໂດຍ. ເຮັດວຽກຄູ່ມື້ ເຮັດຫັ້ນເຮັດນີ້ຄູ່ມື້ກໍຢາກໝົດ ເງິນຄັງຕົວນີ້ກໍ ມີແຕ່ວ່າເນາະ ທາງນ້ອງຫຼ້າກະ ທາງພໍ່ພີ່ນ້ອງເອີຍ ກັບທາງຊາວບ້ານ ຫຼືວ່າທາງເຖົ້າແກ່ໃນໂຮມເພິ່ນພີ່ນ້ອງເອີຍເນາະ ຊິຊ່ອຍກັນສ້າງ. ໂດຍ. ຮັບເອົາ ຖ້າວ່າມີເຄື່ອງຂອງມາ ແລ້ວກະນິມົນອັນພະມາຂ້າງນອກເນາະ ມາຮັບ ໂດຍ ແລ້ວກະໃຫ້ພອນໃຫ້ເພິ່ນ. ໂດຍ ໂດຍ ເນາະ ມັນຈັ່ງດີຈັ່ງງາມ. ມີແຕ່ໃຫ້ ໂດຍ ທາງບ້ານເພິ່ນແກ້ພີ່ນ້ອງເອີຍ ບັນຫາຕົວນີ້ເນາະ. ໂດຍ. ຖ້າວ່າທາງຍາຄູເພິ່ນ ທາງວັດຕົວນີ້ກໍເພິ່ນຊິສິກກໍສິກເນາະ ອີງຕາມເພິ່ນ. ໂດຍ. ພີ່ນ້ອງເອີຍ ຫຼືວ່າເພິ່ນຊິຈຳວັດໃໝ່ກໍອີງຕາມເພິ່ນເນາະ ສຸດແລ້ວແຕ່ເພິ່ນ. ໂດຍ. ມີແຕ່ວ່າທາງເຮົາກໍຈັກຊິວ່າຈັ່ງໃດພີ່ນ້ອງເນາະ ເວົ້າຍາຄູຍາຊາ ຈັກວ່າບາບຈັກພີ່ນ້ອງເນາະ. ໂດຍ. ບໍ່ໜ້າຊິເປັນຫຍັງເນາະ. ເພິ່ນກໍຍັງເວົ້າໄດ້ເນາະ. ເພິ່ນເວົ້າໃສ່ເຮົາເດ້ ເພິ່ນກໍຍັງເວົ້າໄດ້. ເພິ່ນກໍຍັງເວົ້າໄດ້. ເພິ່ນຍັງບໍ່ຄຶດ. ເພິ່ນຍັງບໍ່ຄຶດເນາະ. ແຕ່ໃນຫຼັກໆທຳມັນກໍບໍ່ສົມຄວນຊິເວົ້າກັນ. ໂດຍ. ເພາະວ່າ ອອກກັບຍາຄູນະ. ໂດຍ ມັນກໍບໍ່ຄວນໄດ໋ພີ່ນ້ອງເນາະ. ຄວນ. ແຕ່ຈັ່ງໃດເພິ່ນເວົ້າຈາກ່ອນເນາະ ເຮົາກໍອະທິບາຍໃຫ້ເພິ່ນຟັງພີ່ນ້ອງ. ຈັກຊິວ່າຈັ່ງໃດ ກໍຄືນ້ອງຫຼ້າເວົ້າໄປນັ້ນແຫຼະເນາະ. ຈັ່ງໃດກໍຝາກເນາະ ທາງອັນແມ່ອ້ອຍ ແລ້ວກະແມ່ພັນປະເສີດ ແລ້ວກະແມ່ນາງເພິ່ນພີ່ນ້ອງເອີຍ. ຝາກຊ່ອຍເບິ່ງແຍງທາງວັດປະຕູໂຂງບ້ານເຮົາຄືເກົ່າເດີເນາະ. ທາງນ້ອງຫຼ້າກັບທາງພໍ່ກະຕ້ອງຂໍໂທດຂໍອະໄພຫຼາຍໆເນາະ. ຂໍໂທດຂໍອະໄພພີ່ນ້ອງເອີຍ ແລ້ວກະໃຫ້ເລື່ອງນີ້ຊິບໍ່ໃຫ້ເກີດຂຶ້ນອີກເນາະ ທາງພໍ່ເນາະ. ໂດຍ. ຊິຄຸຍກັບທາງບ້ານໃໝ່ພີ່ນ້ອງເອີຍ. ບໍ່ໃຫ້ເກີດຂຶ້ນແນ່ນອນບາດນີ້. ຊິບໍ່ໃຫ້ເກີດຂຶ້ນອີກເນາະ. ເປັນຄືເກົ່າ ແມ່ນທາງພໍ່ເລີຍກະຊິໄດ້ອອກຄືກັນ. ໂດຍ. ໂອ້ ເນາະ ເປັນຄືເກົ່າ. ໃຜຊິຢູ່ເນາະພີ່ນ້ອງເອີຍ. ຢູ່. ມັນກໍບໍ່ແລ້ວຄືກັນແຫຼະ ກໍຄືທາງນ້ອງຫຼ້າກໍຢາກຊ່ອຍເຕັມທີ່ແຫຼະພີ່ນ້ອງ. ແມ່ນ. ກັບທາງພໍ່ກໍໄດ້ເນາະ ທັງອັນໂອ້ລົມກັບຜູ້ໃຫຍ່ເພິ່ນເນາະ ເພື່ອເພິ່ນຢາກໃຫ້ຊ່ອຍອັນບ້ານປະຕູໂຂງບ້ານເຮົາ ຢາກໃຫ້ມັນແລ້ວ ທັງ ຊື້ເຄື່ອງມາທັງເຮັດພີ່ນ້ອງເອີຍເນາະ. ທັງຊ່າງເຮັດກໍຢູ່ນີ້ ທັງເວົ້າກັບທາງ ໂອ້ລົມກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ແຜ່ບຸນແຜ່ຫຍັງກໍຢູ່ນີ້ເນາະ. ມັນເປັນຢູ່ນີ້ເປັນຄ່າແຮງງານກໍຊິໄດ້ ສ່ຳວ່າຊິໄດ້ຫາເອງ ຄ່າແຮງງານກຳມະກອນກໍໄດ້ ເພາະວ່າເຮົາກໍໄດ້ຫາເອງ ຫາເອງຢູ່ບ່ອນໃດ ຊິວ່າຫາເອງ ຄືວ່າຫາເອງຢູ່ໃນ ສົມມຸດວ່າແລ້ວປຶບ ເຮົາຈະເຮັດບຸນ ເຮັດບຸນຂຶ້ນ ພໍໄດ້ເງິນຄ່າແຮງງານໃຫ້ລູກນ້ອງບັດ. ມັນຕ້ອງໄດ້ຫາເອງ ແບບຊີ້ບໍ່? ໂດຍ ເພາະວ່າເພິ່ນກໍຊິບໍ່ມີແຫຼະ ງົບວ່າຊິເອົາຫ່ວງນັ້ນຫ່ວງນີ້ມາຈ່າຍຄ່າແຮງງານກໍບໍ່ມີ ອາໄສເງິນແບບຊີ້ແຫຼະ. ຫາເຮັດບຸນເຮັດທານນີ້ແຫຼະ ຖ້າວ່າ ຄືຊ່ວງທີ່ວ່າບຸນຜ້າປ່ານີ້ກໍ ອັນ ພໍໄດ້ແຕ່ເຮັດ ພໍໄດ້ຈ່າຍແຕ່ລູກນ້ອງ ຈ່າຍລູກນ້ອງ ອັນ ຂຶ້ນໂຄງຫຼັງຄາເນາະ. ໂດຍ ຂຶ້ນໂຄງຫຼັງຄາແລ້ວ ແລ້ວກໍສະຫຼອງເຮັດບຸນພີ່ນ້ອງເອີຍ. ໂດຍ ຖ້າວ່າອັນນີ້ກໍມຸງ ແລ້ວກໍຫາຍອດເສົາຟອກເສົາຟ້າຕັ້ງ ຖ້າວ່າຊິຕັ້ງເສົາຟ້າກໍຕ້ອງມີງານຈັດຂຶ້ນອີກແລ້ວເນາະ. ມີງານຈັດຫັ້ນແຫຼະ. ຈັດແລ້ວກໍຕັ້ງສະເຫຼີມສະຫຼອງ ຕັ້ງຍອດເສົາຟ້າເນາະ. ງານກໍພໍຊິໄດ້ເຮັດໃນງານບຸນ ກໍພໍໄດ້ເງິນການໂມທານ ກໍຈ່າຍໃຫ້ກຳມະກອນຢູ່ມຸງນັ້ນແຫຼະບັດນີ້. ຢູ່ຕອກມຸງນັ້ນແຫຼະ ພໍຈະຫາເງິນແບບຊີ້. ໂດຍ ໂດຍ ຫາເອງ ຫາເອງເຮັດເອງນະ. ບ້ານເພິ່ນກໍ ໂດຍ ມາເພິ່ງເຮົາເດ້ຊະ. ເຮັດໄດ້ເນາະ. ມາເພິ່ງຊຸມເຮົາ ມາເພິ່ງຊຸມເຮົາ ໃຫ້ເຮັດໃຫ້ແດ່ ໃຫ້ສ້າງໃຫ້ແດ່ ກໍເພິ່ນສ້າງແລ້ວ ເຮັດມາແລ້ວ ເຮົາກໍ ໂດຍ ເຮົາເວົ້າໄປຊີ້ແຫຼະ ເພິ່ນຕາມອັນນັ້ນແຫຼະ ແຕ່ປັດຈຸປັດໄຈນຳ ຕໍ່ຕົນຍາດໂຍມທາງຕ່າງປະເທດ ຫຼື ພາຍໃນປະເທດ ຫຼືວ່າໃນບ້ານກໍຄືໄດ້ຍິນແວ່ວໆຢູ່ ທາງຜູ້ທຳງານຢູ່ປະເທດໄທ ລູກຫຼານວ່າຊິຝາກໃຫ້ພໍ່ໃຫ້ແມ່ເຂົ້າມາບໍລິຈາກນຳຢູ່ ຊື້ຊີແພັກ. ໂດຍ ເຂົາເວົ້າຢູ່ ເຫັນຄລິບນ້ອງຫຼ້າຖ່າຍໄປແລ້ວກໍຍິນດີນຳເດີ ຜູ້ໃດທີ່ມາບໍລິຈາກ ຍິນດີນຳ. ໂດຍ ເອົາ ກໍພີ່ນ້ອງເອີຍເນາະ ໂອເຄ ສຳລັບຄລິບນີ້ກໍເນາະ ໂດຍ ນ້ອງຫຼ້າກໍຊິຂໍໂຕໄປກ່ອນເດີພີ່ນ້ອງເອີຍເນາະ ຂໍໂຕເຮັດວຽກເຮັດງານຕໍ່ ມັນ 10 ໂມງແລ້ວ ຊິເຂົ້າ 11 ໂມງແລ້ວພີ່ນ້ອງເອີຍເນາະ ຍັງບໍ່ທັນບໍ່ໄປບໍ່ມາຢູ່ ແລ້ວກໍກອກແກກໄປຊີ້ແຫຼະເນາະ ອີງຕາມສ່ຳຄົນເຮົາໜ້ອຍພີ່ນ້ອງເອີຍເນາະ ຄ່ອຍເຮັດຄ່ອຍເປັນຄ່ອຍໄປ ຈັ່ງໃດກໍທາງນ້ອງຫຼ້າກໍຂໍໂທດຂໍອະໄພທາງແມ່ ແລ້ວກໍທາງຜູ້ຫຼັກຜູ້ໃຫຍ່ອີກເທື່ອເດີພີ່ນ້ອງເດີເນາະ ຊິບໍ່ໃຫ້ເກີດເລື່ອງນີ້ຂຶ້ນອີກເນາະ ບັດນີ້ພີ່ນ້ອງເອີຍ ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ສະບາຍດີທັງພໍ່ເນາະ.